ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ, ອາຍຸນຈະພາທຸກຄົນໄປຮັບຊົມຮັບຟັງເລື່ອງລາວຕຳນານ ຄົນລ້ຽງລູກຜີ. ໃນສະໄໝແຕ່ກີ້ແຕ່ກ່ອນ ມີຢູ່ຄອບຄົວໜຶ່ງ ເປັນຄອບຄົວຂອງລຸງຄຳສິງ ເຊິ່ງລາວໄດ້ອາໄສຢູ່ກັບເມຍສອງຄົນ ບໍ່ມີລູກບໍ່ມີເຕົ້າ ຄືໄທບ້ານໄທເມືອງເພິ່ນ. ທັງໆທີ່ແຕ່ງງານຢູ່ກິນກັນມາກະຫຼາຍພະຫຼາຍປີ. ລາວເອງກະຢາກມີລູກເນາະ ແຕ່ວ່າບໍ່ມີ, ເຮັດຫາທຸກວິທີທາງ ຂຶ້ນເໜືອລົງໃຕ້, ຢາດີສະຕີມີຄັນທີ່ເຂົາວ່າດີ ກະໄປສັນຫາມາຕົ້ມມາດື່ມມາກິນ ກະບໍ່ມີເນາະ. ບັດຄົນທີ່ເພິ່ນບໍ່ຢາກໄດ້ລູກນະ ພັດມີເຕັມບ້ານເຕັມເມືອງ, ບັດຜູ້ຢາກໄດ້ ເຮັດແນວໃດກະບໍ່ໄດ້ເນາະ, ກະມານັ່ງຈົ່ມທໍ້ນ້ອຍໃຈກັບບຸນວາດສະໜາຕົວເອງແຫຼະ ສອງຜົວເມຍ. ເຮັດແນວໃດເຖົ້າ ເຮົາຊິມີລູກມີເຕົ້າຄືເພິ່ນ ພໍໄດ້ໄວ້ສືບເຊື້ອແທນແນວ ລ້ຽງດູເບິ່ງແຍງບັດເຖົ້າບັດແກ່ແຫຼະ. ໄຮ່ນາຮົ້ວສວນເດ້ ດິນດອນຕອນຫຍ້າ ຜູ້ໃດຊິເບິ່ງແຍງດູແລຕໍ່ໄປ ບັດສອງເຖົ້າເຮົາເບິດບຸນ. ກະເວົ້າຈົ່ມເນາະ ຄຳຄ້ອຍນ້ອຍໃຈ ປຶກສາຫາລືກັນໃນຄືນນັ້ນ. ບັດນີ້ຜູ້ເປັນເມຍກະເລີຍຄິດອອກເນາະ ແລ້ວກະເລີຍສະເໜີວ່າ ຊັ້ນເຮົາລອງໄປຂໍລູກນຳຜີແມ່ຍ່າບໍ? ຜີແມ່ຍ່າກະຄືເປັນສານໄມ້ແຫ່ງໜຶ່ງເນາະ ຢູ່ຮົ່ມ ຫຼືວ່າຢູ່ໃຕ້ກົກໂພກົກໄຊນີ້ແຫຼະ ຢູ່ກາງປ່າ ທີ່ວ່າຊາວບ້ານໃຫ້ຄວາມເຄົາລົບນັບຖື. ເວົ້າງ່າຍໆ ຄືເປັນສານພະພູມໄມ້ ສານພະພູມທີ່ວ່າມີຜີສາງນາງໄມ້ ທີ່ເຂົາເຊື່ອກັນວ່າເຄັດຢຳຫັ້ນແຫຼະເນາະ. ເພາະວ່າຊາວບ້ານ ຖ້າເກີດວ່າງົວຄວາຍເສຍ ກະໄປບະໄປບົນ ກະຫາເຫັນຫາເຈີເນາະ. ກະຖືວ່າເປັນສະຖານທີ່ສັກສິດແຫ່ງໜຶ່ງທີ່ຊາວບ້ານເຂົານັບຖືຫັ້ນແຫຼະ. ແຕ່ລຸງຄຳສິງເອງກະບໍ່ເຊື່ອເນາະ ບໍ່ຄ່ອຍເຊື່ອປານໃດນະ, ແຕ່ກະບໍ່ມີທາງເລືອກເນາະ ຖືວ່າເປັນວິທີສຸດທ້າຍແລ້ວ ລອງເບິ່ງກະບໍ່ເສຍຫາຍດອກເນາະ. ເວົ້າກັບເມຍ ເມື່ອຕົກລົງກັນໄດ້ຄືຈັ່ງຊັ້ນແລ້ວ ບັດນີ້ຕື່ນຕາມາເຊົ້າເນາະ ກະຮີບກຽມເຄື່ອງກຽມຂອງ ທູບທຽນ ຂອງເພິ່ນຈະໄປເສັ້ນໄຫວ້ ກະເດີນທາງເຂົ້າໄປໃນປ່າ ໄປຫາສານແຫ່ງນັ້ນແຫຼະ ຢູ່ໃນປ່າ. ບັດນີ້ໄປຮອດເນາະ ກະນັ່ງຍໍມືກາບໄຫວ້ແຫຼະ ສອງເຖົ້າເພິ່ນ ບະບົນຂໍລູກຂໍຫຼານ. ຖ້າເກີດວ່າໄດ້ລູກເນາະ ກະວ່າຊິມາທຳບຸນໃຫ້ ຊິເອົາເຫຼົ້າໄຫໄກ່ໂຕ ອາຫານຄາວຫວານ ຊິມາເສັ້ນໄຫວ້ສາມມື້ສາມຄືນ ຊິໃຫ້ລົ້ມງົວລົ້ມຄວາຍກະຍອມນະ ຢາກໄດ້ຫຍັງກະມີແຕ່ວ່າໃຫ້ໄປເຂົ້າຝັນບອກ. ຖ້າເກີດວ່າໄດ້ລູກອີ່ຫຼີນີ້ ຊິມາແກ້ບົນແກ້ບະເນາະ. ຕອນຢາກໄດ້ກະສາລະພັດເວົ້າແຫຼະເນາະ ສັນຍາສາບານຈັ່ງຊັ້ນຈັ່ງຊີ້ລະ ຂໍລູກວິງວອນກັບສານໄມ້ແຫ່ງນັ້ນຫັ້ນນະ ຢ່າງມີຄວາມຫວັງແຫຼະ ທັງສອງຜົວເມຍເພິ່ນ. ຫຼັງຈາກວິງວອນເວົ້າໄປຮ້ອຍແປດຢ້ານນ້ຳແລ້ວ ຈົນວ່າຊ່ວງໃຈສະບາຍໃຈແລ້ວ ກະພາກັນກັບມາເຮືອນເນາະ ກະໃຊ້ຊີວິດຕາມປົກກະຕິ. ບັດນີ້ວັນເວລາຜ່ານໄປຫຼາຍເດືອນ ສຸດທ້າຍເນາະ ເມຍຂອງລຸງຄຳສິງກະທ້ອງ ມີລູກເນາະ. ເມື່ອລຸງຄຳສິງເຫັນທ້ອງເມຍຂອງເຈົ້າຂອງໃຫຍ່ຄືຈັ່ງຊັ້ນແລ້ວເນາະ ກະດີອົກດີໃຈ ໂອ້ຍ ຄວາມດີໃຈບໍ່ໃຫ້ເວົ້າເນາະ. ບມີຄວາມສຸກຂະໜາດນະ, ຕື່ນເຕັ້ນແຮງ, ລຸ້ນແລ້ວວ່າຊິໄດ້ລູກຜູ້ຍິງບໍ່ ຫຼືວ່າຊິໄດ້ລູກຜູ້ຊາຍ. ແນວສະໄໝແຕ່ກີ້ແຕ່ກ່ອນມັນບໍ່ໄດ້ມີຄລີນິກ ມີໂຮງໝໍໄປກວດໄປເອໂກເບິ່ງເນາະ ວ່າຊິຮູ້ວ່າລູກຜູ້ຍິງວ່າລູກຜູ້ຊາຍ, ມີແຕ່ວ່າລຸ້ນເອົາ. ບັດນີ້ກໍດີອົກດີໃຈ ໃຊ້ຊີວິດຢ່າງມີຄວາມສຸກ ຕັ້ງຕາລໍຄອຍແຫຼະ. ຈົນເວລາຜ່ານໄປເນາະ ເມຍລາວກໍທ້ອງໃຫຍ່ຂຶ້ນ ຈົນໃກ້ຄອດແລ້ວ 8-9 ເດືອນແລ້ວ. ກໍລືມໄປເລີຍເນາະ ເລື່ອງສານໄມ້ກາງປ່າແຫ່ງນັ້ນ ວ່າມີລູກແລ້ວຊິໄປແກ້ບົນແກ້ບະຫຍັງຫັ້ນນະ, ກໍລືມໄປເລີຍ ດ້ວຍຄວາມທີ່ວ່າດີໃຈແຮງ ມີລູກ ໄດ້ລູກ ຕັ້ງອົກຕັ້ງໃຈລໍຄອຍແຕ່ກັບລູກ ກໍບໍ່ໄດ້ສົນໃຈເລື່ອງໃດ. ບັດນີ້ກໍມີຢູ່ຄືນໜຶ່ງ ຄືນນັ້ນຫັ້ນ ເມຍຂອງລຸງຄຳສິງເນາະ ເຈັບທ້ອງ ຊິເກີດລູກນີ້ແຫຼະ ຫຼືວ່າຊິຄອດລູກນີ້ແຫຼະເນາະ, ເຈັບທ້ອງ ເຈັບແທ້ເຈັບວ່າ ຮ້ອງໄຫ້ທໍລະມານ ດ້ວຍຄວາມເຈັບປວດເນາະ, ລູກກໍລູກຫົວຊາວ. ບັດນີ້ລຸງຄຳສິງເຫັນທ່າທາງບໍ່ດີຄືຈັ່ງຊັ້ນແລ້ວ ວ່າເມຍຕົວເອງນີ້ເຈັບແຮງ, ອີ່ຕົນເມຍເນາະ ກໍຮີບຟ້າວປະເມຍຢູ່ຜູ້ດຽວ ກໍແລ່ນໄປຫາໄທບ້ານໄທເມືອງ, ໄປຫາໝໍທຳໝໍຕຳແຍ ຜູ້ທີ່ເພິ່ນຊິທຳຄອດໄດ້ຫັ້ນແຫຼະ, ໄປເອີ້ນເຂົາມາເບິ່ງມາຊ່ວຍ. ແລ່ນໄປ ບັດນີ້ກໍໄປກໍເອີ້ນໄດ້ເນາະ, ບອກໄທບ້ານໄທເມືອງໄດ້ ກໍກັບມາເຮືອນ. ແຕ່ວ່າກໍຊ່ວຍໄວ້ບໍ່ທັນເນາະ, ກັບມາຮອດເຮືອນກໍເຫັນເມຍເຈົ້າຂອງນີ້ຕາຍເນາະ, ເມຍລາວຕາຍ ແຕ່ວ່າລູກນະອອກມາແລ້ວ, ລູກລອດ ລູກລອດ ເມຍບໍ່ລອດ. ຈັກຊິດີໃຈ ຈັກຊິເສຍໃຈເນາະ, ເສຍໃຈກໍຄືຍ້ອນເມຍຕາຍນີ້ແຫຼະ, ດີໃຈກໍຄືໄດ້ລູກເນາະ, ໄດ້ກໍໄດ້ລູກຜູ້ຊາຍອີກ ສົມຄວາມຕັ້ງໃຈ, ລູກລອດ. ເປັນສອງອາລົມເລີຍໃນຄືນນັ້ນ. ແຕ່ທີ່ໜັກໆລະກໍຄືເສຍໃຈຫັ້ນແຫຼະ, ເພາະວ່າເມຍມັນຈາກໄປກະທັນຫັນແບບນັ້ນເນາະ, ຈັກໄດ້ເຫັນໜ້າລູກຈັກບໍ່. ເຈົ້າຄືມາໄປໄວແທ້ເຖົ້າ ວ່າຊັ້ນ. ລູກເຮົາອອກມາລະເດ້ ກໍເວົ້າເນາະ ນັ່ງຈົ່ມແຫຼະ. ບາດນີ້ຄົນຕາຍໂຫງຄືຈັ່ງຊັ້ນເນາະ, ສ່ຳວ່າຕາຍໂຫງແລ້ວ ຕາຍຄອດລູກຕາຍ ເກີດລູກຕາຍນະ. ສະໄໝນັ້ນເນາະ ເຂົາກໍບໍ່ໃຫ້ເອົາປະໄວ້ດົນ, ເປັນຜີຕາຍໂຫງ ຜີຫ້ຽນ ຜີບໍ່ດີວ່າຊັ້ນຊະ, ກໍເລີຍໃຫ້ເອົາອອກປ່າເລີຍ. ຊາວບ້ານກໍຊ່ວຍກັນເອົາສົບໄປຝັງໃນຄືນນັ້ນເນາະ ໃນປ່າຊ້າ. ຫຼັງຈາກທີ່ລຸງຄຳສິງໄດ້ເສຍເມຍໄປ, ລາວກໍເຖິງຊິໂສກເສົ້າເສຍໃຈສ່ຳໃດ, ແຕ່ກໍຕ້ອງເຂັ້ມແຂງສູ້ຢູ່ເພື່ອລູກເນາະ. ລາວກໍລ້ຽງລູກນ້ອຍຂອງລາວດ້ວຍຄວາມທຸກຍາກລຳບາກ. ເວລາລູກຢາກກິນນົມເນາະ ມັນກະແອ່ວ ມັນກະສໍ້ ຕາມພາສາເດັກນ້ອຍ. ລາວກໍຕ້ອງໄດ້ອຸ້ມລູກ ແລ່ນເຂົ້າໄປໃນບ້ານ ໄປຂໍນົມແມ່ລູກອ່ອນ ຜູ້ເຂົາມີລູກນ້ອຍຫັ້ນນະ, ແລ້ວກໍມາໃຫ້ລູກລາວກິນ. ບາງຄັ້ງບາງຄາວເນາະ ຍາມກາງຄ່ຳກາງຄືນ ຄັນລູກໄຫ້ສໍ້ບໍ່ເຊົາ ລາວກໍເຮັດແບບນີ້ແຫຼະ ແລ່ນໄປຫາໄທບ້ານໄທເມືອງ ຈົນໄທບ້ານໄທເມືອງວ່າ ໂອ້ຍ ເຈົ້າກໍເອົາໃຫ້ເຂົາລ້ຽງຊະ ລູກເຈົ້າຫັ້ນ ອີ່ຕົນເດັກນ້ອຍ. ລຸງຄຳສິງກໍບໍ່ຍອມເນາະ ເພາະວ່ານີ້ກໍເປັນເລືອດເນື້ອເຊື້ອໄຂທີ່ຮ່ວມສ້າງກັບເມຍມາເນາະ, ເປັນດັ່ງແກ້ວຕາດວງໃຈ. ລາວກໍບໍ່ຍອມໃຫ້ໃຜແຫຼະ, ເຖິງຊິທຸກຍາກລຳບາກສ່ຳໃດ ລາວກໍຊິລ້ຽງ. ການລ້ຽງຂອງລາວກໍກິນແບບອຶດໆຫິວໆແດ່ແຫຼະເນາະ, ຫຍ້ຳເຂົ້າໝົກໃສ່ໃບເປົາປ້ອນລູກ. ກໍຈົນເວລາຜ່ານໄປ, ລູກກໍເລີ່ມໃຫຍ່ເນາະ ແລ້ວກໍໂຊກດີແຕ່ວ່າລູກລາວກໍບໍ່ເຈັບບໍ່ໄຂ້ ລ້ຽງງ່າຍຢູ່ດອກ. ລູກລາວກໍໃຫຍ່ຈົນເຖິງຂັ້ນວ່າເວົ້າໄດ້ໄປເປັນ. ແຕ່ວ່າລຸງຄຳສິງກໍນິໄສເລີ່ມປ່ຽນໄປເນາະ ຄືແບບວ່າລາວມັກດື່ມເຫຼົ້າຍ້ອມໃຈແລ້ວເນາະ ຄິດຮອດເມຍຍາມໃດກໍນັ່ງດື່ມເຫຼົ້າຜູ້ດຽວຢູ່ຈັ່ງຊັ້ນແຫຼະ ກາຍເປັນຄົນຂີ້ເມົາໂດຍທີ່ບໍ່ໄດ້ຮູ້ໂຕເລີຍ. ແຕ່ວ່າລາວກໍຍັງຍິນເລື່ອງລາວທີ່ຊາວບ້ານເຂົາເລົ່າຂານວ່າ ມີຜູ້ຍິງຜູ້ໜຶ່ງໄປຫາຈັບກົບຈັບຂຽດນີ້ແຫຼະ ໃນເວລາກາງຄືນ ແຖວທົ່ງໄຮ່ທົ່ງນາ ໃກ້ໆບໍລິເວນນາຂອງລຸງຄຳສິງ ກໍໄດ້ພົບກັບວິນຍານຂອງເມຍລາວເນາະ ທີ່ວ່າເປັນຜີແມ່ລູກອ່ອນ ຊິວ່າຜີຕາຍທ້ອງກົມກໍບໍ່ແມ່ນເນາະ ກໍຊິປະມານນັ້ນແຫຼະເນາະ ໃນເກີດລູກຕາຍເດ້. ເຂົາຫັ້ນເຫັນ ທີ່ຍິນຫັ້ນໄດ້ຍິນສຽງຮ້ອງວ່າ ເຫັນຜົວຂ້ອຍບໍ່ ເຫັນລູກຂ້ອຍບໍ່ ແວ່ວມາກັບສາຍລົມເນາະ. ແລ້ວເຂົາແນມໄປແນມໄປແລ້ວ ເຫັນຢືນປະເຈີຢູ່ ເປັນເມຍຂອງລຸງຄຳສິງ ຜູ້ທີ່ຕາຍໄປເນາະ ໃນຫຼາຍປີກ່ອນ. ຄຳຖາມກໍຄື ເປັນຫຍັງຕ້ອງອອກມາຫຼອກມາຫຼອນຊາວບ້ານ? ເປັນຫຍັງຄືບໍ່ໄປຫາລູກຫາຜົວ? ບາງຄວາມເຊື່ອກໍວ່າວິນຍານເນາະ ບາງເທື່ອກະຫາລູກຫາຜົວບໍ່ເຈີເນາະ ມີແນວແບບເຊື່ອງ ມີແນວບັງຫັ້ນແຫຼະເນາະ ຫຼືວ່າດວງບໍ່ເຈີກັນກໍບໍ່ເຈີເນາະ ຄັນວ່າດວງແຂງກໍບໍ່ເຈີຫັ້ນນະ ກໍບໍ່ເຂົ້າໃຈເນາະ ແຕ່ວ່າຊາວບ້ານພັດເຈີ. ແຕ່ລຸງຄຳສິງເອງລາວກໍແຮ່ງຢາກເຈີເນາະ ແຮ່ງຄິດຮອດເມຍ. ບັດນີ້ກໍເລີ່ມມີຄົນຊ່າແລະ ເລີ່ມມີຄົນໄປຫາຢູ່ຫາກິນກາງຄ່ຳກາງຄືນ ເຂົາເຫັນເນາະ ວິນຍານຄອຍຫຼອກຫຼອນຊາວບ້ານຈັ່ງຊັ້ນຈັ່ງຊີ້ ເວົ້າຊ່າລືກັນໄປຕ່າງໆນານາ. ເມື່ອຄຳຊ່າລືຂອງຊາວບ້ານເວົ້າປາກຕໍ່ປາກຢູ່ເປັນປະຈຳແບບນັ້ນແຫຼະ ເຮັດໃຫ້ລຸງຄຳສິງກໍຢາກພິສູດເນາະ ໃນເມື່ອເມຍບໍ່ມາຫາ ລາວກໍຕັດສິນໃຈຊິໄປຫາເມຍ. ຄືນນັ້ນລຸງຄຳສິງກໍນັ່ງດື່ມເຫຼົ້າເມົາພໍສົມຄວນແຫຼະ ແລ້ວກໍໄປຈອບເບິ່ງລູກວ່າເຫັນລູກນອນຫຼັບແລ້ວ ລາວກໍໄປຫາເມຍລາວຢູ່ໃນປ່າຊ້າ ຢູ່ຂ້າງຫຼຸມສົບ ໄປນັ່ງດື່ມເຫຼົ້າ ເວົ້າເລື່ອນລອຍແຫຼະ ທຳທ່າເວົ້າກັບເມຍແຫຼະ ລະບາຍອອກມາເບິດຄວາມທຸກມົກທຸກໃຈຫຼາຍປີທີ່ຜ່ານມາ. ລາວລ້ຽງລູກຜູ້ດຽວເນາະ ກະລະບາຍ ນັ່ງເວົ້າຜູ້ດຽວຢູ່ໃນຂ້າງຫຼຸມສົບເມຍຫັ້ນແຫຼະ ດື່ມເຫຼົ້າໄປນຳ ເວົ້າໄປນຳ ເອີ້ນຫາເມຍ ຢາກເຈີເມຍ ແຕ່ກໍບໍ່ເຈີເນາະ. ນີ້ແຫຼະເຂົາຈັ່ງເວົ້າວ່າ ຄົນທີ່ຢາກເຈີຜີ ເຮັດຈັ່ງໃດກໍບໍ່ເຈີດອກ ດວງຈະຊິບໍ່ເຈີ ວາດສະໜາຈະຊິບໍ່ເຈີ ແຕ່ຄົນບໍ່ຢາກເຈີຜີນີ້ ໄປທາງໃດກໍເຈີເນາະ. ຫຼັງຈາກທີ່ລາວນັ່ງເວົ້າ ນັ່ງລະບາຍຜູ້ດຽວລາວຂ້າງຫຼຸມສົບແລ້ວ ລາວກໍກັບມາເຮືອນ. ກັບມາເຮືອນບັດນີ້ ຊິເຂົ້າໃນຫ້ອງນອນ ກໍປາກົດວ່າບໍ່ເຫັນລູກຊາຍ ລູກຊາຍລາວຫາຍໄປ. ລຸງຄຳສິງກໍຕົກໃຈແລ້ວ ບັດນີ້ກໍເລາະຫາລູກນະບໍລິເວນເຮືອນແຖວນັ້ນແຫຼະ ຫາຈັ່ງໃດກໍບໍ່ເຫັນ. ປົກກະຕິລູກບໍ່ເຄີຍອອກໜີຈາກເຮືອນນະ ກາງຄ່ຳກາງຄືນ ຢ້ານວ່າມັນຮູ້ເມື່ອແລ້ວມັນບໍ່ເຫັນພໍ່ ແລ້ວມັນໄປເລາະຫາບໍ. ລາວກໍຕົກໃຈ ກໍແລ່ນຫາ ເອີ້ນຫາລູກເນາະ ກໍໄປຖາມຊາວບ້ານເຮືອນໃກ້ມໍ່ ໃຜກໍວ່າບໍ່ເຫັນ ໃຜກໍວ່າບໍ່ເຫັນ. ລາວກໍເລີ່ມຕົກໃຈແລ້ວ ຊິໄຫ້ຊິຮ້ອງແລ້ວ ເຫຼືອລູກຜູ້ດຽວເນາະ. ຕົກໃຈ ບໍ່ເຄີຍເປັນແບບນີ້ມາກ່ອນ ກໍຂໍວິງວອນໃຫ້ຊາວບ້ານໄປຫາຊ່ວຍ. ຊາວບ້ານກໍໄປຫາຊ່ວຍລາວໃນຄືນນັ້ນເນາະ ກໍພາກັນເລາະຫາ ເອີ້ນຫາແຫຼະລູກຊາຍຂອງລາວ. ລຸງຄຳສິງກໍເລາະເຂົ້າໄປໃນປ່າແຫຼະ ຫາແຖວບ້ານຄົນບໍ່ເຫັນແຫຼະ ເລາະເຂົ້າໄປໃນປ່າ. ບັດນີ້ກໍຄືມີອີ່ຫຍັງດົນຈິດດົນໃຈ ເຮັດໃຫ້ລາວຢາກໄປຫາລູກລາວຢູ່ບ່ອນຊານໄມ້ ຊານຂອງຜີແມ່ຍ່າຢູ່ກາງປ່ານະ. ລາວກໍຕັ້ງໃຈໄປທີ່ຊານນັ້ນແຫຼະ ເປັນບ່ອນສຸດທ້າຍແລ້ວທີ່ວ່າຊິເຈີລູກຫັ້ນນະ ເພາະວ່າບ່ອນອື່ນກໍເລາະຫາມາເບິດແລ້ວ. ໄປກໍປາກົດວ່າເຈີລູກຊາຍລາວນອນຢູ່ຕໍ່ໜ້າຊານໄມ້ ຊານຜີແມ່ຍ່າ ຢູ່ໃຕ້ກົກໄຊ ຢູ່ໂຕ ໃຕ້ກົກໄຊໂລດ ກົກໄຊກົກໄຮຫັ້ນແຫຼະ ລູກນອນຢູ່ຕໍ່ໜ້າຊານນັ້ນໂລດ. ລາວກໍຕົກໃຈເນາະ ກໍຮີບໄປອຸ້ມເອົາລູກ ປຸກເອົາລູກ ຍ່າງອອກມາຈາກຊານແຫ່ງນັ້ນ. ຖາມລູກກໍບໍ່ຮູ້ໜ້າຮູ້ຫຼັງອີ່ສັງ ຖາມກໍວ່າບໍ່ຈັກ ຈັກມາແນວໃດບໍ່ຮູ້ ແບບຍັງຕື່ນນອນຢູ່ຫັ້ນນະ ຍັງເລີນອນຢູ່ ກໍເລີຍບໍ່ຢາກສໍ້ລູກຫຼາຍເນາະ. ເມື່ອຖາມບໍ່ຮູ້ເລື່ອງຄືຈັ່ງຊັ້ນແລ້ວ ກໍພາລູກມານອນ. ລາວກໍໃຈຈົດໃຈຈ່ອຢາກຮູ້ຄຳຕອບຈາກລູກ. ບາດນີ້ກໍຕື່ນຕາມາເຊົ້າ ແຈ້ງສະຫວ່າງຂຶ້ນມາ ກໍຖາມລູກເນາະວ່າ ລູກໄປນອນໃນຊານໄມ້ແຫ່ງນັ້ນໄດ້ແນວໃດ ທັງໆທີ່ພໍ່ບໍ່ເຄີຍພາລູກໄປຫັ້ນຈັກເທື່ອ. ລູກຊາຍລາວກໍເລົ່າໃຫ້ຟັງວ່າ ມີແມ່ໃຫຍ່ຄົນໜຶ່ງມາເອີ້ນ ມາປຸກນີ້ແຫຼະ ວ່າ ລູກ ໄປເມືອເຮືອນເຮົາ ແລ້ວກໍຈູງແຂນພາໄປທີ່ຊານໄມ້ແຫ່ງນັ້ນ. ບັດນີ້ພໍ່ກໍຕົກໃຈເນາະ ລຸງຄຳສິງນະ ກໍຖາມວ່າ ລັກສະນະເປັນຈັ່ງໃດລູກ? ກໍເລົ່າໃຫ້ຟັງວ່າ ເປັນຄົນເຖົ້າ ຜົມຍາວ ໃສ່ເສື້ອຜ້າເກົ່າໆນີ້ແຫຼະ ຍ່າງຈູງແຂນພາມາວ່າຊັ້ນ ມາຢູ່ເຮືອນເຮົາ. ແລ້ວບັດນີ້ໄດ້ຍິນສຽງພໍ່ເອີ້ນ ຊິຕອບກໍຕອບບໍ່ໄດ້ ແມ່ໃຫຍ່ນະບໍ່ໃຫ້ເວົ້າ ນັ່ງຢູ່ນີ້ແຫຼະ ເພິ່ນວ່າ ອີກ 3 ມື້ເດີ ອີ່ແມ່ຊິໄປເອົາມາຢູ່ນຳ ແລ້ວຊິບໍ່ມີໃຜມາເອົາເຈົ້າໄປໄດ້ ແມ່ໃຫຍ່ນະເວົ້າກັບເດັກນ້ອຍນະ. ແລ້ວມາຮູ້ສຶກໂຕອີກທີກໍຢູ່ໃນບ່າພໍ່ແລ້ວນະ ພໍ່ອຸ້ມແລ້ວ. ເມື່ອລຸງຄຳສິງໄດ້ຍິນແນວນັ້ນເນາະ ກໍຕື່ນຕົກໃຈແລ້ວຊັ້ນ ຫ້ວຍ ລູກຊິມາຊ່າງເວົ້າຊ່າງວ່າແທ້ ເພາະວ່າເດັກນ້ອຍອາຍຸສ່ຳນີ້ນີ້ຊິມາແຕ່ງເລື່ອງຕົວະເປັນຫັ້ນນະ ເວົ້າໄປຊີ້ມັນກໍເປັນຕາຢ້ານແຫຼະ. ລາວກໍເລີຍມາຄິດໄຕ່ຕອງທົບທວນຕັ້ງແຕ່ອະດີດຈົນມາເຖິງປັດຈຸບັນ. ລາວກໍເລີຍນຶກຄິດໄດ້ວ່າ ແຕ່ກີ້ແຕ່ກ່ອນນະ ຕອນລາວຢາກໄດ້ລູກນະ ລາວເຄີຍໄປສາບານ ໄປວິງວອນຂໍລູກຈາກສານຜີແມ່ຍ່າໂຕນັ້ນແຫຼະ ຢູ່ກາງປ່າກັບເມຍລາວ. ແຕ່ພໍລາວໄດ້ລູກມາແລ້ວ ລາວກັບລືມຄຳສັນຍາທີ່ເຄີຍສັນຍາໄວ້ກັບສານໄມ້ແຫ່ງນັ້ນ ບໍ່ເຄີຍໄປແກ້ບົນຈັກເທື່ອ ຜິດຄຳສັນຍາເລີຍນະ. ນີ້ບໍ່ເປັນສາເຫດເຮັດໃຫ້ເມຍເຈົ້າຂອງຫັ້ນຕາຍ ມາບວກກັບເຫດການທີ່ເກີດຂຶ້ນກັບລູກ. ຫຼາຍໆເຫດການເນາະ ບັດນີ້ກໍເລີຍຕັດສິນໃຈໄປຫາໝໍຜີຢູ່ໃນໝູ່ບ້ານ. ໄປຖາມໝໍຜີ ໝໍຜີເຂົາກໍເບິ່ງໃຫ້ເນາະ ນັ່ງທຳນາຍເບິ່ງໃຫ້ ກໍວ່າແມ່ນວ່າຊັ້ນ. ຈັ່ງໃດເຈົ້າຈັ່ງກ້າໄປຂໍລູກນຳສານຜີແມ່ຍ່າຢູ່ແຫ່ງນັ້ນວ່າຊັ້ນ. ມັນເຂັດ ມັນຂວາງ ມັນເກັ່ງ ມັນກ້າ ກໍເວົ້າໄປຕ່າງໆນານາແຫຼະ. ທີ່ເມຍເຈົ້າຕາຍຫັ້ນກໍຍ້ອນຜີໂຕນັ້ນແຫຼະ ມັນມາເອົາ ມັນມາເຮັດໃຫ້ເມຍເຈົ້າຕາຍ. ພວກເຈົ້າໄປຜິດຄຳສັນຍາກັບມັນ ແລ້ວມັນຊິມາເອົາລູກມັນນີ້ກັບຄືນ. ລູກເຈົ້ານະບໍ່ໄດ້ແມ່ນລູກຂອງພວກເຈົ້າເອງໃດ໋ ລູກຜີເດ້ຫັ້ນ ທີ່ພວກເຈົ້າລ້ຽງຫັ້ນ. ໝໍຜີເວົ້າແນວນັ້ນໂລດ. ພວກເຈົ້າເອົາລູກຜີມາລ້ຽງ ມັນໃຫ້ພວກເຈົ້າແລ້ວ ແຕ່ພວກເຈົ້າບໍ່ເຮັດຕາມຄຳສັນຍາ ມັນກໍຊິມາເອົາລູກມັນຄືນ. ຄືມັນເວົ້າວ່າພາຍໃນເວລາ 3 ວັນ ກໍຕຽມທຳໃຈໄວ້ໂລດແຫຼະ. ລຸງຄຳສິງກໍຕົກໃຈເນາະ ໄດ້ຍິນໝໍຜີເວົ້າແນວນັ້ນ ທັງຢ້ານ ທັງແບບ ຈັກຊິເຮັດແນວໃດລະ ຮູ້ວ່າລູກຕົວເອງຊິຈາກໄປລະ ກໍວິງວອນຂໍໃຫ້ໝໍຜີຊ່ວຍເຫຼືອ ແຕ່ໝໍຜີປະຕິເສດ ໝໍຜີວ່າຊ່ວຍເຫຼືອບໍ່ໄດ້. ນີ້ແມ່ນພວກເຈົ້າເຮັດໂຕພວກເຈົ້າເອງ ພວກເຈົ້າໄປຜິດຄຳສັນຍາກັບມັນເອງ. ຂ້ອຍຊ່ວຍບໍ່ໄດ້ ແລະຜີໂຕນີ້ມັນກໍເກັ່ງກ້າ ວິຊາຂ້ອຍບໍ່ເຖິງມັນ. ເມື່ອບໍ່ມີທາງອອກຄືຈັ່ງຊັ້ນ ລຸງຄຳສິງກໍກັບມາເຮືອນເນາະ ກໍນອນບໍ່ຫຼັບ ຄິດກຸ້ມມົກກຸ້ມໃຈຢູ່ຈັ່ງຊັ້ນແຫຼະ ວ່າຢ້ານຜີຊິມາເອົາລູກເດ້ ກໍບໍ່ຍອມຫ່າງລູກໄປໃສ ຢູ່ກັບລູກ. ກາງຄ່ຳກາງຄືນກໍບໍ່ຍອມຫຼັບບໍ່ຍອມນອນ ນັ່ງດື່ມເຫຼົ້າເຝົ້າລູກຢູ່ຈັ່ງຊັ້ນແຫຼະ ຢ້ານມີຜີມາເອົາເດ້. ພໍຈະຕົກມາກາງຄືນເນາະ ລາວກໍທັງຢ້ານທັງອີ່ສັງແຫຼະ ຄິດໄປຕ່າງໆນານາແຫຼະ ແນວໝູ່ຊິມາເອົາລູກໂຕແຫຼະ ບໍ່ຍອມຫຼັບຍອມນອນ ກໍນັ່ງເຝົ້າລູກຈົນເບິດຄືນສອດແຈ້ງ. ຄືນແລກຜ່ານໄປກໍບໍ່ມີອີ່ຫຍັງ. ມາຄືນທີສອງ ກໍບໍ່ມີອີ່ຫຍັງ. ມາຄືນທີສາມ ບາດນີ້ເປັນຄືນທີ່ວ່າຜີຕົວນັ້ນມັນໄດ້ເວົ້າເດ້ວ່າມັນຊິມາເອົາລູກ ມັນຊິມາເອົາລູກໄປຢູ່ນຳມັນ. ລາວກໍນັ່ງດື່ມເຫຼົ້າ ຄືນນີ້ເປັນຄືນທີ່ວ່າຕັ້ງໃຈສຸດແຫຼະ ບໍ່ຍອມນອນ ນັ່ງແນມເບິ່ງລູກຢູ່ຈັ່ງຊັ້ນແຫຼະ ແບບບໍ່ໃຫ້ຂາດສາຍຕາເລີຍ. ຕົກມາກາງເດິກກໍໄດ້ຍິນສຽງນົກອີລໍມັນຮ້ອງຢູ່ຫຼັງຄາເຮືອນ. ລາວກໍຕົກໃຈເນາະ ໂອ້ຍ ຮ້ອຍວັນພັນປີບໍ່ເຄີຍເຫັນນົກມາຮ້ອງຢູ່ຫຼັງຄາເຮືອນ. ສຽງນົກອີລໍຮ້ອງມັນກະໂຫຍຫວນຄືສຽງເດັກນ້ອຍໄຫ້ເນາະ. ຜູ້ເຖົ້າຜູ້ແກ່ເພິ່ນເວົ້າວ່າ ຖ້າເກີດວ່າໄດ້ຍິນສຽງນົກອີລໍມາຮ້ອງຢູ່ຫຼັງຄາເຮືອນ ຫຼື ຢູ່ນະບໍລິເວນໃກ້ບ້ານນະ ແມ່ນຊິເກີດເຫດການອາຖັນເນາະ ແມ່ນຊິເກີດລາງຮ້າຍລາງບໍ່ດີກັບຄອບຄົວ. ລາວກໍຈັບປືນຍ່າງອອກໄປຫຼັງບ້ານ ແລ້ວກໍຍິງນົກອີລໍຕົວນັ້ນເນາະ ໄລ່ມັນໜີຈາກຫຼັງຄາເຮືອນນະ ຍິງໄລ່ມັນໜີ. ສຽງປືນດັງຂຶ້ນນັດໜຶ່ງ ຕ້ອມ ປັບ ນົກອີລໍຕົວນັ້ນກໍບິນພຸບໆໆໆ ຫາຍເຂົ້າໄປໃນປ່າຫຼັງບ້ານ. ລາວກໍຮີບຟ້າວເຂົ້າມາເບິ່ງລູກໃນເຮືອນ ກໍປາກົດວ່າລູກນັ້ນຕາຍແລ້ວ. ລູກຊາຍລາວຕາຍ ໂຕແຂງເບິດແລ້ວ. ລາວກໍເສຍສະຕິ ຮ້ອງໄຫ້ຟູມຟາຍແຫຼະ ກອດລູກ. ແມ່ນຄວາມຈິງທີ່ລູກເວົ້າອີ່ຫຼີວ່າ 3 ວັນ ຜີແມ່ຍ່າຕົວນັ້ນນະ ຜີຄົນເຖົ້າຕົວນັ້ນຊິມາເອົາໄປຢູ່ນຳ. ແມ່ນອີ່ຫຼີເລີຍ. ລາວກໍມີຄວາມໂກດແຄ້ນບາດນີ້ ລຸງຄຳສິງນະ ໂກດແຄ້ນໃຫ້ຜີຕົວນັ້ນຫຼາຍທີ່ສຸດ ຜີແມ່ຍ່າຕົວນັ້ນແຫຼະ. ທັງພາກເມຍໄປ ທັງມາພາກລູກໄປ ຊີວິດລາວບໍ່ເຫຼືອຫຍັງແລ້ວ. ລາວກໍເລີຍຕັດສິນໃຈໄປຫາໝໍຜີຢູ່ໝູ່ບ້ານອື່ນໆ ທີ່ເຂົາເຈົ້າວ່າໝໍຜີທີ່ເກັ່ງກ້າ ສາມາດປາບຜີແມ່ຍ່າໂຕນັ້ນໄດ້. ລາວກໍໄປຫາ ແລ້ວກໍໄປຝາກເນື້ອຝາກຕົວ ຕັ້ງໃຈຮຽນວິຊາອາຄົມ ເພື່ອວ່າຢາກເປັນໝໍຜີ ເພື່ອວ່າຢາກເອົາມາປາບ ເອົາມາແກ້ແຄ້ນໃຫ້ໝໍຜີໂຕນັ້ນ ໃຫ້ຜີແມ່ຍ່າໂຕນັ້ນ. ທຸກຄົນຢາກຟັງຕໍ່ບໍ່ເລື່ອງນີ້? ຖ້າຢາກຟັງກໍຊ່ວຍຄອມເມັນບອກອາຍຸນແດ່ເດີເນາະ ວ່າເລື່ອງລາວນີ້ເປັນແນວໃດ. ດຽວອາຍຸນຊິມາເລົ່າຕໍ່ໃນ EP ຕໍ່ໄປເດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ ໂຈະໄວ້ສ່ຳນີ້ກ່ອນເນາະ. ຂໍໃຫ້ທຸກຄົນນອນຫຼັບຝັນດີເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອາຍຸນແດ່ເດີທຸກຄົນ. ບາຍບາຍ.